ດ້ໂລເທົ່າໃດຍາຍ? 50 ຈ້າ. ໂລ 50 ໂລ 50 ກະຊິຖືກ ເປັນເງິນບາດກະຊິຕົກຢູ່ປະມານ ກະຊິຖືກຢູ່ປະມານ 80 ປາຍບາດ ຈັກໜ້ອຍໜຶ່ງນີ້ລະ ໄລ່ບໍ່ຖືກປານໃດດອກ. ສະບາຍດີ ສະຫວັດດີທຸກຄົນຈ້າ. ມື້ນີ້ນ້ອຍຊິພາທຸກຄົນໄປເບິ່ງຂັ້ນຕອນການປູກ ແລະກະການເຮັດໜານຜັກຂອງເຮົານັ້ນເອງເນາະ. ມີໝູ່ເພື່ອນຖາມເຂົ້າມາວ່າ ເຮັດແນວໃດ ເຮັດຈັ່ງໃດເນາະ. ມື້ນີ້ນ້ອຍກະຖືໂອກາດນີ້ມາແຊ ຫຼືວ່າມາອັດຄລິບໃຫ້ທຸກຄົນເບິ່ງເນາະ, ຖືກຫຼືຜິດກະຕາມຫຼັກການຂອງເຮົາເອງນັ້ນລະເນາະ, ບໍ່ມີຫຼັກການທີ່ແບບວ່າຕາຍໂຕເນາະ. ແລ້ວເຮົາເອງກະບໍ່ໄດ້ຮຽນຈົບການກະເສດ, ແຕ່ວ່າເພິ່ນກະເຮັດມານີ້ 20 ກວ່າປີແລ້ວເນາະ, ເພິ່ນກະເອົາໂຕນັ້ນໃສ່ໂຕນີ້, ໂຕໃດມັນບໍ່ໄດ້ກະປັບໃສ່ເອົາຈັ່ງຊີ້ນະທຸກຄົນ. ຄືທຸກຄົນເຫັນເລີຍເນາະ, ເຮົາຈະໃຊ້ໝາກຈົກຂຸດເອົາເນາະ, ແກບທີ່ເຮົາຖອກລົງໜານແລ້ວ ຖ້າວ່າມັນບໍ່ພຽງ ແມ່ນເພິ່ນຈະໃຊ້ຄາດທີ່ເຮົາແປງໜານຜັກນັ້ນ ມາກວດໃຫ້ແກບມັນພຽງ ແບບຄືທຸກຄົນເຫັນເລີຍ ເພື່ອວ່າຈະໃຫ້ແກບມັນໄໝ້ລະອຽດດີເນາະທຸກຄົນເນາະ. ອຸປະສັກໃນການເຮັດສວນຊ່ວງໜ້າຝົນ ຫຼືວ່າປາຍຝົນຕົ້ນໜາວແບບນີ້ ກະຊິມີຝົນຕົກແດດອອກເນາະ. ຫາລາງເທື່ອເຮົາເບິ່ງແດດປ່ຽງໆໆຢູ່ ຝົນກະກະໜ່ຳລົງມາອີກຄືກັນທຸກຄົນເອີຍ. ນີ້ກະຄືແບບເຮັດໃຫ້ຊາວສວນນັ້ນທໍ້ແຮງເນາະ. ຄືໃນມື້ນີ້ກະ ມື້ທີ່ເຮົາຈູດນີ້ ກະໄດ້ຈູດໃໝ່ອີກສາມລອບ ຍ້ອນວ່າຝົນລົງມາເນາະທຸກຄົນເນາະ. ທຶມໆໆລົງມາ ເຮົາກະໄດ້ຕັ້ງແຕ່ທຳໃຈເນາະທຸກຄົນ. ຫັ້ນແຫຼະທຸກຄົນ ເຮັດສວນຕອນຝົນບໍ່ທັນເບິດກະຊິຍາກແດ່ໜ້ອຍໜຶ່ງເນາະ. ຫຼັງຈາກຝົນຕົກຕ້ອງຖ້າອີກ 2 ຫຼື 3 ວັນ ເພື່ອວ່າໃຫ້ດິນທີ່ຝົນຕົກໃສ່ມັນແຫ້ງຫັ້ນນະ ຈັ່ງໄດ້ມາກຽມໜານປູກແບບນີ້ເນາະ. ນີ້ກໍຄືຍາຍລາວເຮັດໜານປູກ ລາວກຽມທີ່ຊິປູກ ຕ້ອງຍ່ຳດິນ ພວນດິນອີ່ຫຍັງໃຫ້ເຂົ້າກັນດີສາກ່ອນ ແລ້ວກໍກວດໜານໃຫ້ພຽງເນາະ. ຫຼັງຈາກນັ້ນຍາຍກໍຊິໄປຕັດຫົວມັນ ຕັດຍອດມັນອອກນິດໜຶ່ງຫັ້ນນະທຸກຄົນ ເພື່ອວ່າຈະໃຫ້ຍອດຜັກຂອງເຮົານີ້ ເພາະວ່າເຮົາຢາກໃຫ້ຍອດມັນເປັນແບບເກີດມາແລ້ວຍອດໃຫຍ່ຍອດມຸກຫັ້ນນະ ກໍເລີຍຕັດຫົວອອກຈັກໜ້ອຍໜຶ່ງເນາະ ຕັດປາຍ. ອັນນີ້ເປັນວິທີຂອງເຮົາເອງເນາະ ບໍ່ຮູ້ວ່າສວນອື່ນບ້ານອື່ນເຮັດບໍ່ເນາະ. ຖ້າວ່າສວນໃດເຮືອນໃດເຮັດກໍຄອມເມັນມາແດ່ເດີທຸກຄົນ ພໍຊິໄດ້ຮູ້ວ່າມີຄົນເຮັດຄືກັນເນາະ. ອັນນີ້ເປັນຫົວທີ່ສັ່ງມາຕັ້ງແຕ່ໄທເນາະທຸກຄົນ ເພາະວ່າຢູ່ລາວນັ້ນບໍ່ມີໃຜປູກເລີຍ. ເຊິ່ງວ່າຫົວຜັກເຮົາກໍເອົາຂ້າມມາແຕ່ຝັ່ງໄທນັ້ນແຫຼະເນາະ ຊື້ຕໍ່ຈາກພໍ່ຄ້າຄົນກາງອີກບາດໜຶ່ງ. ວິທີທີ່ເຮົາເບິ່ງຫົວຜັກງາມ ແລ້ວກໍເກີດໄວ ແມ່ນຈະເປັນລັກສະນະແບບນີ້ເລີຍທຸກຄົນ ຍອດມັນຈະຂຽວໆເນາະ ແລ້ວກະປູກຂຶ້ນມານີ້ມັນຈະງາມ. ບໍ່ພໍຄາວເຮົາກໍໄດ້ຂາຍເນາະ ເດືອນໜຶ່ງ ເດືອນໜຶ່ງກໍໄດ້ຂາຍແລ້ວ ມັນເກີດໄວກໍໄດ້ຂາຍໄວ. ສະນັ້ນແລ້ວຫົວຜັກ ຫົວໃດທີ່ແບບບໍ່ມີໃຈຂຽວໆແບບນີ້ ເຮົາປູກລົງດິນເນາະ 15 ວັນມັນຈັ່ງເກີດ. ຖ້າວ່າ 15 ວັນຈັ່ງເກີດ ເຮົາກະໄດ້ຂາຍຊ້າ ເພາະວ່າມັນກໍຊິເປັນເດືອນກັບ 15 ວັນເນາະ. ຖ້າວ່າເປັນຫົວແບບຄືນ້ອຍວ່ານີ້ກະ ພາຍໃນ 1 ເດືອນກໍໄດ້ຂາຍແລ້ວທຸກຄົນ. ໄປ ນ້ອຍຊິພາທຸກຄົນໄປເບິ່ງວ່າຍາຍລາວປູກສ່ຳໃດ ຖີ່ສ່ຳໃດ ຫ່າງສ່ຳໃດເນາະ. ໄປ ໄປເບິ່ງນຳກັນເລີຍ. ບໍ່ຖີ່ບໍ່ຫ່າງປະມານນີ້ເດີ ຄືບບໍ່ເຕັມ ຄືບບໍ່ເຕັມ ຄືບໜຶ່ງສາມຕົ້ນ ຄືບໜຶ່ງສາມຕົ້ນ. ຈ້າ. ຫອມແບງ ຈັກວ່າ ຫອມແບງ ຫອມແບງ ຂ້ອຍຊິເບິ່ງວ່າເຈົ້າແບງຢູ່ບໍ່ ຈະແບງແຕ່ວ່າ ເອົາ ມັນກໍແບງເອງມັນ ບໍ່ມີຫຼັກການເນາະ ປູກຕາມເຄີຍປູກ ບໍ່ໄດ້ຮຽນຈົບກະເສດມາດອກ ແຕ່ວ່າ ໂອ້ຍ ແຮງເກັ່ງ ໃຊ້ຫຼັກການເອົາ ຫຼັກການ ເຂົາເອີ້ນອີ່ຫຍັງ ເຈົ້າຜູ້ຊ່ຽວຊານເນາະ 20 ປາຍປີ ເປັນໜີ້ຄືເກົ່າຫັ້ນລະ ເວົ້າຫຼັງກໍບໍ່ໄດ້ ຢ້ານເຈົ້າໜີ້ເຂົາມາຖາມ. ນີ້ປະມານນີ້ເດີທຸກຄົນ. ເປັນແນວໃດທຸກຄົນ ພໍຊິເຂົ້າໃຈບໍ່? ກະຄືປະມານນັ້ນເນາະທຸກຄົນ ຄວາມຖີ່ຄວາມຫ່າງກະຄືຍາຍສາທິດໃຫ້ເບິ່ງເນາະ. ນ້ອຍເອງກະບໍ່ມີຫຼັກການອີ່ຫຍັງຫຼາຍ ກະເຮັດຕາມພໍ່ຕາມແມ່ພາເຮັດ. ກະຄືເພິ່ນປູກນັ້ນ ປູກຢູ່ແຈເບື້ອງນັ້ນເນາະ ຕາເວັນອອກມັນບໍ່ແລ້ວ. ມື້ຕໍ່ມານ້ອຍກໍເລີຍມາປູກໃຫ້ເພິ່ນຕັ້ງແຕ່ໄກພວມຂັນພຸ້ນລະທຸກຄົນເນາະ. ບາງມື້ກໍໄດ້ໄຕ້ໄຟ ໄຕ້ໄຟປູກເອົາ ຕື່ນເຊົ້າແດ່ ເພາະວ່າໄປວຽກປະຈຳອີກເນາະ ຊ່ວຍກັນກັບພໍ່ກັບແມ່ຫັ້ນແຫຼະເນາະ. ອັນນີ້ກໍແມ່ນເຮັດຊ່ອຍເພິ່ນ ເພາະວ່ານ້ອຍນັ້ນບໍ່ມີດິນ ດິນນະແມ່ນແມ່ປູກ ກໍປະໃຫ້ເພິ່ນປູກ ນ້ອຍກໍເຮັດວຽກປະຈຳໄປເນາະ. ຖ້າວ່າເປັນໜ້າແລ້ງແທ້ໆ ນ້ອຍກໍຊິເຮັດຢູ່ ໄຮ່ນາເນາະ. ກໍຖ້າກ່ຽວເຂົ້າແລ້ວ ຊ່ວງນີ້ກໍເຮັດຊ່ອຍພໍ່ຊ່ອຍແມ່ໄປກ່ອນເນາະ ກໍຊ່ອຍໆກັນ ເພາະວ່າຢູ່ນຳເພິ່ນ ຢູ່ນຳພໍ່ນຳແມ່ ຍັງບໍ່ໄດ້ອອກເຮືອນ ເປັນຄອບຄົວໜຶ່ງ ແຕ່ວ່າຍັງບໍ່ໄດ້ອອກເຮືອນເນາະ ຍັງຢູ່ນຳກັນກັບພໍ່ກັບແມ່ ມີຫຍັງກໍຊ່ອຍໆກັນໄປເນາະ ລາວກໍຊ່ອຍເຮົາ ເຮົາກໍຊ່ອຍລາວ ເກື້ອກູນກັນເນາະ ວ່າຈັ່ງຊັ້ນຊະ. ແລ້ວນ້ອຍຊິພາໄປເບິ່ງປະລະມາຈານອີກໜຶ່ງຄົນທີ່ປູກຜັກງາມ ກໍຄືພໍ່ຂອງນ້ອຍຫັ້ນລະທຸກຄົນ ຄືເຫັນນັ້ນແມ່ນພໍ່ຂອງນ້ອຍເອງເນາະ ປະມານອາຍຸເພິ່ນກໍປະມານ 56 57 ປີເນາະ ຫຼັກການເພິ່ນກະບໍ່ມີຫຼັກການຕາຍໂຕຄືກັນເນາະ ປູກຕາມເຈົ້າຂອງ ທີ່ຫ່າງ ໂຕໃດຫ່າງກະຫຍັບເຂົ້າ ໃນທີ່ກະຫຍັບອອກ ປະມານນີ້ເນາະທຸກຄົນ. ແລ້ວອີກເຄັດລັບໜຶ່ງນ້ອຍຊິຢາກບອກເນາະ ຫຼັງຈາກເຮົາປູກແລ້ວເນາະທຸກຄົນ ຢ່າລືມເອົາແກບມາໂຮຍທາງໜ້າຂອງຜັກເຮົາຫັ້ນ ເພື່ອວ່າບໍ່ໃຫ້ດິນມັນແໜ້ນເກີນໄປເນາະທຸກຄົນ ຜັກຈະເກີດມາງາມ ເພາະວ່າດິນມັນຈະຊຸ່ມຊື່ນເນາະ. ແລ້ວອັນໜຶ່ງກໍຄືບໍ່ໃຫ້ດິນມັນໄປຖົມໜ້າຂອງຍອດຜັກເຮົານັ້ນແຫຼະທຸກຄົນເນາະ. ອັນນີ້ແມ່ນຕາມທີ່ເຄີຍເຮັດມາເນາະ ແມ່ນບ່ອນໃດທີ່ນ້ອຍບໍ່ໂຮຍແກບ ດິນທາງໜ້າມັນຈະແໜ້ນ ແລ້ວຜັກນັ້ນກະນານເກີດ ຍ້ອນວ່າດິນມັນໄປຖົມຍອດຜັກໄວ້ເນາະ. ອັນນີ້ແມ່ນຈາກທີ່ເຄີຍເຮັດຜ່ານມາເນາະທຸກຄົນ ກໍເລີຍເອົາມາແນະນຳຈັກໜ້ອຍໜຶ່ງເນາະ. ນີ້ຄືທຸກຄົນເຫັນນີ້ເລີຍເນາະ ນ້ອຍຈະເອົາແກບໂຮຍທາງໜ້າແບບນີ້ເລີຍເນາະ. ຫຼັງຈາກເຮົາປູກແລ້ວເນາະ ຜ່ານໄປ 6-7 ວັນ ມັນກໍຈະເກີດປະມານນີ້ເນາະ. ຍາຍແຫຼະເອົາຜ້າກັນແສງມາປົກອີກໄດ໋ ເພື່ອຄວາມຊຸ່ມຊື່ນຂອງຜັກຫັ້ນລະທຸກຄົນເນາະ. ມັນເກີດມາແລ້ວ 7 ຫາ 8 ວັນເນາະ ເຮົາກໍໃສ່ປຸ໋ຍເລີຍເນາະ. ໃນ 1 ເດືອນຈະໃສ່ຢູ່ປະມານສາມຫາສີ່ເທື່ອ ແລ້ວແຕ່ ຖ້າວ່າຜັກງາມກໍບໍ່ໃສ່ຮອດປານນັ້ນ ແຕ່ບໍ່ງາມກໍໃສ່ເກີນນັ້ນເນາະທຸກຄົນ. ນີ້ນະ ມັນເປັນປາຍຝົນຕົ້ນໜາວເນາະ ອາກາດເຢັນ ຜັກກໍຊິງາມ ຄືທຸກຄົນເຫັນນັ້ນລະເນາະ. ຮອດ 1 ເດືອນເຮົາກໍຫຼົກຂາຍໄດ້ເລີຍເນາະ. ນີ້ຍາຍລາວໄປຫຼົກ ກໍຄືມື້ໜຶ່ງຫຼົກໄດ້ຢູ່ປະມານ 100 ໂລ ຍາຍກໍເກັ່ງໄດ໋ເນາະ ເພາະວ່ານ້ອຍໄປວຽກປະຈຳ ກັບມາຈັ່ງໄດ້ມາເຮັດຊ່ອຍເພິ່ນຫັ້ນນະ ສອງຄົນຜົວເມຍກໍໄດ້ 100 ໜຶ່ງ ກໍຖືວ່າເກັ່ງໄດ໋ເນາະ. ໂລໜຶ່ງ 50,000 ກີບ ລາວກໍມາສົ່ງຢູ່ຕະຫຼາດລາວເຮືອງແຕ່ເຊົ້າໆພຸ້ນເດ້ ຈັກເຊົ້າບໍ່ເຊົ້າເນາະ 12 ໂມງ ທ່ຽງຄືນຫາຕີ 1 ລາວມານະ ລາວກໍຂີ່ລົດຈັກລາວຫັ້ນແຫຼະ ຫຼືວ່າມໍເຕີໄຊຫັ້ນເນາະ ຕອກໆໆມາ. ບໍ່ເວົ້າຫຼາຍ ຢາຍຫ່າງນ້ອຍຊິພາທຸກຄົນໄປເບິ່ງຂັ້ນຕອນເພື່ອຊິໄດ້ຜັກໂລໜຶ່ງເນາະ. ໄປ ທຸກຄົນໄປເບິ່ງນຳກັນ. ສາມສີ່ຖົງ ກະ 200 ໂລບໍ? 150 ໂລ ເປັນຫົວເນາະ. ບັດມາເປັນຕົ້ນຈະໄດ້ຈັກໂລລະນີ້? ບໍ່ໄດ້ນະ ຜັກ 300-400 ນີ້ມັນບໍ່ໄດ້ ຄັນໄດ້ລວມແລ້ວກໍສະຫຼຸບແລ້ວປະມານ 300-400 ກໍ 12 ລ້ານເນາະ 12 ລ້ານກີບ ກໍພໍດີຖືກຢູ່ 20,000 20,000 ເນາະ. ຄັນໄດ້ຖ້ວນໆກໍ 20,000 ເນາະ. ຕົ້ນທຶນກະຊື້ຫົວກະຊິປະມານ 8 ລ້ານກີບນະຈ໊ະ. ນີ້ເຮົາຊິມາທຳການລ້າງ ແລ້ວກໍເອົາໄປສ້ອມແບບນີ້ເລີຍ. ເບິ່ງ ຊິພາໄປເບິ່ງ. ອັນນີ້ກໍໜ່ວຍງານສ້ອມແຊມນະຮະ ໜ່ວຍງານທີ່ເລີ່ມເຂົ້າສູ່ການມັດໝ້ອງກ້ອງນະ ໃຫ້ມັນໄດ້ 1 ໂລນະຄະ. ນີ້ກໍທຳການສ້ອມຮຽບຮ້ອຍ ໄດ້ 1 ໂລ 1 ກິໂລ ມັດໜຶ່ງ 1 ກິໂລ. ໜ່ວຍງານນີ້ກະຊິແບບເຕື່ອມໆແດ່ໜ້ອຍໜຶ່ງເດີ ເພາະວ່າເຄື່ອງຈັກມັນເລີ່ມພັງແລ້ວນະ. ເຄື່ອງຈັກບໍ່ຢາກດີປານໃດລະ ແບບອືດໆແດ່ຫັ້ນນະ ຄັນເວົ້າພາສາບ້ານເຮົາກະໄດ້. ນັ້ນລະທຸກຄົນ ເປັນຄືທຸກຄົນເຫັນເລີຍເນາະ ເພື່ອຈະໄດ້ແຕ່ລະມັດແຕ່ລະໂລເນາະ ກະຫຼາຍຂັ້ນຕອນ ຫຼາຍວິທີການຢູ່ເນາະ. ນີ້ກະແມ່ນນ້ອງຊາຍເລີຍທີ່ເພິ່ນມາສ້ອມຊ່ອຍນະ ກະຈົນເລິກຈົນດື່ນນະຈັ່ງແລ້ວ ບາງທີກະ 2 ທຸ່ມ 3 ທຸ່ມເນາະຈັ່ງແລ້ວ ເພື່ອວ່າຊິແລ້ວແຕ່ລະມັດຫັ້ນນະທຸກຄົນເນາະ. ຍາຍກະບາງມື້ກະໄດ້ນອນໜ້ອຍໜຶ່ງ 4 ຊົ່ວໂມງ ສ່ຳນີ້ກະໄດ້ໄປຕະຫຼາດແລ້ວເນາະ. ແນວໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີທຸກຄົນເດີ ພໍຊິໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ ສຳລັບຄົນສູ້ຊີວິດຄືຈັ່ງເຮົາເນາະທຸກຄົນ ຊາວຮົ້ວຊາວສວນເນາະ. ຂອບໃຈຫຼາຍໆເດີ.